ກາບທັກທາຍສະບາຍດີຍາມເຊົ້າເນາະພີ່ນ້ອງ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງເຮົາທຸກຄູ່ທຸກຄົນເນາະ ເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມື້ນີ້ເນາະ ມາພົບມາພໍ້ກັບແພງ ກະຈະພາພີ່ນ້ອງເຮົາໄປຕັດຫຍ້າອີກພີ່ນ້ອງ ເພາະວ່າຍັງບໍ່ແລ້ວເທື່ອເນາະ, ຍັງໜ້ອຍໜຶ່ງ ກະແພງກະຈະມາຕັດໃຫ້ມັນແລ້ວພາຍໃນມື້ນີ້ເນາະພີ່ນ້ອງ ເພາະວ່າມື້ນີ້ແພງກະມາຮອດສວນກັນແລ້ວພີ່ນ້ອງ. ແຕ່ວ່າກ່ອນຈະໄປນັ້ນ ກະຊິໃຫ້ພີ່ນ້ອງໄດ້ເບິ່ງບັນຍາກາດຍາມເຊົ້າເລັກໆນ້ອຍໆເນາະພີ່ນ້ອງ ວ່າເຮົາຈະເຮັດຫຍັງແດ່ ຊິເຮັດຫຍັງຢູ່ໃສ ກະໃຫ້ພີ່ນ້ອງໄປເບິ່ງນຳກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ແພງກະໄດ້ມາຮອດຢູ່ໃນສວນກັນແລ້ວພີ່ນ້ອງ ເພາະວ່າຍາມໄປເນາະ ແພງກະບໍ່ທັນໄດ້ຖ່າຍ ເພາະວ່າທາງມັນຄ່ອນຂ້າງລຳບາກເນາະ. ກ່ອນຊິມາຮອດຈຸດນີ້ກະ ໂອ້ຍ ຫຍຸ້ງຍາກຂະໜາດເລີຍພີ່ນ້ອງ. ອັນນີ້ກະຄືຈັກຕັດຫຍ້າທີ່ວ່າແພງເອົາໄວ້ຢູ່ໃນສວນພີ່ນ້ອງ, ກະໄດ້ຫຼາຍມື້ເຕີບທີ່ວ່າເອົາຈັກຕັດຫຍ້າມາປະຢູ່ພີ້ແລ້ວພີ່ນ້ອງ, ມາເຊື່ອງໄວ້ຢູ່ໃນກໍໄມ້ພີ່ນ້ອງນີ້ ກໍໄມ້ໄຜ່ ໄມ້ຮົກພີ່ນ້ອງ, ເອົາປະຢູ່ບ່ອນນີ້ກະຫຼາຍມື້ເຕີບ. ນີ້ຈັກຕັດຫຍ້າສອງຈັງຫວະ ທີ່ວ່າແພງໃຊ້ໃນການຕັດຫຍ້າຢູ່ໃນສວນຟາກນັ້ນພີ່ນ້ອງ. ນີ້ສວນຟາກນັ້ນກະບາງບ່ອນກະໄດ້ຈູດ ບາງບ່ອນກະບໍ່ໄດ້ຈູດຫັ້ນແຫຼະພີ່ນ້ອງ, ດັ່ງທີ່ພີ່ນ້ອງເຮົາໄດ້ເຫັນໃນຄລິບທີ່ຜ່ານມາເນາະ. ແລ້ວກະຕອນນີ້ກ່ອນຈະໄປເຮັດວຽກ ແພງກະໄດ້ພໍ້ໝາກໄມ້ຊະນິດໜຶ່ງພີ່ນ້ອງເນາະ. ນີ້ ດຽວຈະໃຫ້ພີ່ນ້ອງເຮົາໄດ້ສັງເກດມໍ່ໆເນາະ ວ່າຢູ່ບ້ານຂອງພີ່ນ້ອງ FC ເຮົາມີບໍ່ ຫຼືວ່າບໍ່ມີເນາະ, ກະເບິ່ງນຳກັນເລີຍພີ່ນ້ອງ. ຮູບຮ່າງລັກສະນະຂອງມັນກະຄ້າຍໆຄືກັບສະຕໍເບີຣີພີ່ນ້ອງນີ້, ແຕ່ວ່າລົດຊາດມັນແຊບດີພີ່ນ້ອງ, ຫວານແຊບ ມີລົດສົ້ມໜ້ອຍໜຶ່ງເນາະພີ່ນ້ອງ. ໜ່ວຍແດງໆແຊບໆຈັ່ງຊີ້ຫັ້ນແຫຼະພີ່ນ້ອງ. ມີລັກສະນະລຳຕົ້ນຂອງມັນກະມີໜາມພີ່ນ້ອງ, ຕົ້ນມັນມີໜາມ, ຕົ້ນກະນ້ອຍໆຈັ່ງຊີ້ເນາະພີ່ນ້ອງ. ເຮົາກະຊິເກັບໝາກອັນນີ້ກ່ອນພີ່ນ້ອງ. ຢູ່ໃນປ່າໃນດົງເນາະ, ເວລາເຮົາໄປວຽກໄປສວນ ພໍ້ໝາກໄມ້ຊະນິດທີ່ວ່າເປັນກິນ ເຮົາສາມາດກິນໄດ້ພີ່ນ້ອງ. ງາມເນາະພີ່ນ້ອງ, ຄ້າຍຄືກັບສະຕໍເບີຣີຄືກັນເລີຍພີ່ນ້ອງ, ຕະກຸນດຽວເນາະ. ມື້ວານເຮົາກໍມາແຖວນີ້ແຫຼະ ແຕ່ວ່າເຮົາບໍ່ເຫັນພີ່ນ້ອງ, ເຮົາຫາກະເຫັນມື້ເຊົ້ານີ້. ຫຼາຍຢູ່ພີ່ນ້ອງ. ຄັນເຮົາເອົາຕົ້ນມັນມາປູກຢູ່ບ້ານ ໜ້າຈະຂຶ້ນດີຢູ່ພີ່ນ້ອງ. ຢູ່ໃນບ້ານຂອງທຸກຄົນເຄີຍກິນບໍ່ ຫຼືວ່າເຄີຍມີບໍ່ ກະຢ່າລືມຄອມເມັນບອກກັນແດ່ເດີພີ່ນ້ອງ. ເອົາພີ່ນ້ອງເນາະ, ຕອນນີ້ກ່ອນເຮົາຊິຕັດຫຍ້າ ເຮົາກໍຕ້ອງໄດ້ກະກຽມນ້ຳມັນພີ່ນ້ອງ. ນີ້ ນ້ຳມັນທີ່ເຮົາເອົາມາມື້ວານເນາະ, ເອົາມາຕຸກໜຶ່ງບໍ່ພໍພີ່ນ້ອງ, ແລ້ວກະມື້ນີ້ເຮົາກໍເອົາມາອີກສອງຕຸກພີ່ນ້ອງ. ຊື້ກະໝົດປະມານ 100,000, ພໍດີໝົດ 100,000 ກະໄດ້ສອງຕຸກສ່ຳນີ້ພີ່ນ້ອງ, ໂຄດແພງເລີຍພີ່ນ້ອງ. ແລ້ວກະອັນນີ້ກະຄືນ້ຳມັນສອງທີ່ ທີ່ວ່າເຮົາຈະໃສ່ປະສົມໃນການຕັດຫຍ້າຂອງເຮົາໃນມື້ນີ້ເນາະພີ່ນ້ອງ. ຕອນນີ້ເຮົາກະໄດ້ປະສົມລຽບຮ້ອຍກັນແລ້ວພີ່ນ້ອງ. ຕໍ່ໄປກະມີແຕ່ເຮົາຈະໄປເລີ່ມເຮັດວຽກຂອງເຮົາກັນເລີຍພີ່ນ້ອງ. ຍັງບໍ່ຫຼາຍເນາະພີ່ນ້ອງ, ກະໜ້າຈະພໍດີໃຫ້ມັນແລ້ວໃນຕອນເຊົ້າພີ່ນ້ອງເນາະ. ຕອນເຊົ້າມື້ນີ້ໃຫ້ມັນແລ້ວພີ່ນ້ອງ, ເພາະວ່າມັນກະສະບາຍໜ້ອຍໜຶ່ງເນາະ, ມັນພຽງ ມັນຢູ່ແຄມນ້ຳເນາະ, ເປັນບ່ອນພຽງ. ເຮົາກະຊິພະຍາຍາມໃຫ້ມັນແລ້ວພາຍໃນຕອນເຊົ້າມື້ນີ້. ຫຍ້າມັນກະໃຫຍ່ເຕີບຢູ່ເນາະພີ່ນ້ອງ. ເຮົາຈະໄດ້ຕັດແລ້ວກະໃຫ້ມັນຕາກແດດໃຫ້ມັນແຫ້ງ, ຫຼັງຈາກນັ້ນເຮົາກໍຈະໄດ້ໂຮບຖິ້ມພີ່ນ້ອງ, ເພາະເຮົາຈູດມັນກໍບໍ່ໄໝ້ພີ່ນ້ອງ. ແລ້ວກໍຕອນນີ້ເຮົາກໍຂໍອະນຸຍາດນຳພີ່ນ້ອງເຮົາເຮັດວຽກຂອງເຮົາກ່ອນເນາະພີ່ນ້ອງ, ຫຼັງຈາກນັ້ນຈຶ່ງໄດ້ພໍ້ກັນໃໝ່. ເອົາລະເນາະທຸກຄົນ ຕອນນີ້ມາຮອດຕອນນີ້ກະເປັນເວລາຕອນທ່ຽງກັນແລ້ວພີ່ນ້ອງ ແພງກະຊິໄດ້ພັກຜ່ອນ ກິນເຂົ້າກິນນ້ຳກ່ອນພີ່ນ້ອງ. ໜ້າວຽກກະຍັງໜ້ອຍໜຶ່ງ ຍັງຊິແລ້ວເນາະ ແຕ່ວ່າມາຮອດຕອນນີ້ກະຮູ້ສຶກຫິວເຂົ້າພີ່ນ້ອງ ກະຊິໄດ້ກັບໄປກິນເຂົ້າກິນນ້ຳກ່ອນ. ຫຼັງຈາກນັ້ນເນາະ ກະຊິໄດ້ລົງມາສືບຕໍ່ໃຫ້ມັນແລ້ວພາຍໃນມື້ນີ້ເນາະພີ່ນ້ອງ. ກະຍັງບໍ່ຫຼາຍເນາະ ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງ ບ່ອນທີ່ວ່າແພງຍັງບໍ່ທັນໄດ້ຕັດ ກະຍັງໜ້ອຍໜຶ່ງເນາະພີ່ນ້ອງ. ເອົາເນາະພີ່ນ້ອງ ສັງເກດເບິ່ງບ່ອນທີ່ວ່າບ່າວແພງຕັດກະຍັງໜ້ອຍໜຶ່ງ ກະຊິແລ້ວແລ້ວພີ່ນ້ອງເນາະ. ນີ້ແຖວລຸ່ມນີ້ກະຄືບ່ອນທີ່ວ່າຕັດແລ້ວເນາະ. ສ່ວນຟາກນີ້ເນາະພີ່ນ້ອງ ກະຍັງຕາມຫຼັກເຂດຫັ້ນເນາະພີ່ນ້ອງ ຫຼັກທີ່ວ່າເຮົາຝັງໄວ້ກະຄືເປັນເຂດແດນລະຫວ່າງຂອງແພງກັບເມຍ ແລ້ວກະຂອງເຂົາເຈົ້າເນາະພີ່ນ້ອງນີ້. ກະຍັງບໍ່ຫຼາຍພີ່ນ້ອງ ຍັງໜ້ອຍໜຶ່ງ ແຕ່ວ່າແພງຮູ້ສຶກວ່າຢາກກິນເຂົ້າແຮງ ກະເລີຍຊິໄດ້ກັບມາກິນເຂົ້າເຕີມພະລັງກ່ອນ. ຫຼັງຈາກນັ້ນກະຊິລົງມາຊ້ຳໃຫ້ມັນແລ້ວ. ບ່ອນນີ້ກະຄືເປັນບ່ອນທີ່ເຮົາຂຸດມື້ວານພີ່ນ້ອງ. ວ້າ ຄວາຍກະຍັງມາເກືອກບວກຢູ່ນີ້ເນາະ ນ້ຳມັນຍືງຄືເກົ່າພີ່ນ້ອງ. ຈັກໜ້ອຍເຮົາກະຊິໄດ້ຂຸດລົງໄປອີກເນາະພີ່ນ້ອງ. ກະໜ້າວຽກຂອງເຮົາກະໜ້າຈະສຳເລັດພາຍໃນມື້ນີ້ ສຳລັບການຕັດຫຍ້າພີ່ນ້ອງ. ນີ້ກະຍັງບໍ່ຫຼາຍເນາະ ເຮົາກະຈຳເປັນມື້ນີ້ເນາະ ຕ້ອງໄດ້ສູ້ຊົນໃຫ້ມັນແລ້ວພາຍໃນມື້ນີ້ພີ່ນ້ອງ ເພາະວ່າມື້ອື່ນມື້ຮືເຮົາກະຊິໄດ້ໄປເຮັດວຽກອັນອື່ນເນາະ. ສ່ວນບ່ອນນີ້ເຮົາກະຊິລໍຖ້າ ຖ້າຝົນຕົກຕອນໃດເນາະ ດິນມັນອ່ອນລົງ ເຮົາກະຊິໄດ້ສັກເຂົ້າໄຮ່ພີ່ນ້ອງ. ເປັນຈັ່ງໃດກະຄອຍລໍຖ້າເບິ່ງໄປນຳກັນເດີພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ແພງກະໄດ້ກັບມາຮອດຢູ່ໃນຖຽງສວນກັນແລ້ວພີ່ນ້ອງເນາະ ໄດ້ນັ່ງພັກຜ່ອນຈັກໜ້ອຍເນາະ. ແລ້ວກະຕອນນີ້ກະຊິໄດ້ກະກຽມກິນເຂົ້າກິນນ້ຳພີ່ນ້ອງເນາະ. ດຽວຈະໃຫ້ພີ່ນ້ອງເຮົາໄດ້ເບິ່ງໜ້າຕາອາຫານທີ່ວ່າເຮົາຈະກິນໃນຕອນທ່ຽງມື້ນີ້ເນາະ ວ່າຊິເຮັດຫຍັງກິນ ແລ້ວກະໃສ່ເມນູໃດ ກະໄປເບິ່ງນຳກັນເລີຍພີ່ນ້ອງ. ອັນນີ້ເນາະພີ່ນ້ອງ ກະຄືເມນູອາຫານທີ່ວ່າເຮົາກິນໃນມື້ນີ້ເນາະພີ່ນ້ອງ ກະບໍ່ໄດ້ມີຫຍັງຫຼາຍພີ່ນ້ອງ. ເວລາເຮົາໄປໄຮ່ໄປສວນຈັ່ງຊີ້ ເຮົາກະບໍ່ໄດ້ມີແນວກິນຫຍັງຫຼາຍ ສ່ວນຫຼາຍກະກິນເລັກໆນ້ອຍໆພີ່ນ້ອງ. ເມື່ອຍແຮງ ຊ່ວງນີ້ກິນເຂົ້າກະບໍ່ຄ່ອຍແຊບປານໃດ. ອັນນີ້ກະຄືເຂົ້າພີ່ນ້ອງ ເຂົ້າໜຽວ ລະອັນນີ້ກະຄືຕົ້ມໜັງງົວພີ່ນ້ອງ. ກະປະມານນີ້ເນາະພີ່ນ້ອງ ອາຫານທີ່ວ່າເຮົາກິນໃນມື້ນີ້ກະມີແຕ່ສ່ຳນີ້ພີ່ນ້ອງ. ຊ່ວງນີ້ໂຄດເມື່ອຍເລີຍພີ່ນ້ອງ ເຮັດວຽກຕະຫຼອດທຸກມື້ທຸກວັນເລີຍ ກະກິນເຂົ້າກິນນ້ຳກະບໍ່ຄ່ອຍແຊບພີ່ນ້ອງ. ກິນດຳເລັກດຳນ້ອຍເອົາ ກິນເພື່ອຢູ່ພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ຫຼັງຈາກທີ່ວ່າກິນເຂົ້າກິນນ້ຳກັນແລ້ວເນາະ ແພງກະໄດ້ມາເຮັດວຽກຕໍ່ພີ່ນ້ອງ. ເປົ້າໝາຍຂອງເຮົາກະຄືເຮັດໃຫ້ມັນແລ້ວພາຍໃນມື້ນີ້ເນາະພີ່ນ້ອງ ເພາະວ່າໜ້າວຽກຂອງເຮົາກະມີຫຼາຍອັນຫຼາຍແນວພີ່ນ້ອງ ແຕ່ວ່າເຮົາກະຍັງບໍ່ແລ້ວອັນຕັດຫຍ້າບ່ອນທີ່ວ່າຈະປູກເຂົ້າພີ່ນ້ອງ. ແລ້ວກະຕອນນີ້ກະຊິພາພີ່ນ້ອງເຮົາໄປນຳກັນເລີຍພີ່ນ້ອງ. ມາຮອດຕອນນີ້ພີ່ນ້ອງ ແພງກະໄດ້ລົງມາຮອດບ່ອນທີ່ວ່າຈະຕັດຫຍ້າກັນແລ້ວພີ່ນ້ອງເນາະ. ກະແຖວນີ້ກະຄືເປັນບ່ອນທີ່ແພງຕັດກັນແລ້ວໃນມື້ວານພີ່ນ້ອງ. ແລ້ວກະຍັງແຕ່ຢູ່ໃນແຄມສວນນະພີ່ນ້ອງ ຍັງແຕ່ຢູ່ແຄມດຳເລັກດຳນ້ອຍພີ່ນ້ອງນີ້ ແຖວນີ້. ແລ້ວກະມາຮອດຟາກນີ້ກັນແດ່ພີ່ນ້ອງ ເຮົາກະຊິໄດ້ສືບຕໍ່ຕັດໃຫ້ມັນແລ້ວເລີຍເນາະພີ່ນ້ອງ ເພາະວ່າມັນກະເລີ່ມຮອດລະດູທີ່ວ່າເຮົາຈະສັກເຂົ້າໄຮ່ກັນແລ້ວພີ່ນ້ອງ. ເຮົາຈະຕັດປະປະມານ 4-5 ມື້ເນາະ ເຮົາກະຈະໄດ້ມາສັກເຂົ້າກັນແລ້ວພີ່ນ້ອງ ເພື່ອບໍ່ໃຫ້ຫຍ້າມັນຂຶ້ນໄວເນາະພີ່ນ້ອງ. ຖ້າເຮົາປະດົນເກີນໄປມັນກະຊິຄືເກົ່າຫັ້ນລະພີ່ນ້ອງ. ເພາະສະນັ້ນແລ້ວເຮົາຈະຈຳເປັນຕ້ອງໄດ້ຕັດໃຫ້ມັນແລ້ວພາຍໃນມື້ນີ້ເນາະພີ່ນ້ອງ. ປະມານຍັງບໍ່ຮອດຊົ່ວໂມງ ເຮົາກະໜ້າຈະແລ້ວກັນເລີຍເນາະພີ່ນ້ອງ. ເອົາເປັນວ່າຕອນນີ້ເນາະ ແພງກະຊິໄດ້ເອົານ້ຳມັນໄປເຕີມໃສ່ຈັກ ແລ້ວກະຊິ ອັນນີ້ກະຄືນ້ຳມັນພີ່ນ້ອງ. ນ້ຳມັນເຮົາກະຊິໄປໃສ່ຈັກຕັດຫຍ້າ ຫຼັງຈາກນັ້ນເຮົາກະຊິໄດ້ເຮັດວຽກຂອງເຮົາກັນເລີຍເນາະພີ່ນ້ອງ. ຫຼັງຈາກເຮັດວຽກກັນແລ້ວກະຄ່ອຍພົບກັນໃໝ່ພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ການຕັດຫຍ້າສຳລັບໃນປີນີ້ກະຖືວ່າສຳເລັດຮຽບຮ້ອຍກັນແລ້ວພີ່ນ້ອງເນາະ. ບໍ່ວ່າຈະເປັນສວນສາລີກະຕັດສຳເລັດຮຽບຮ້ອຍ ແລ້ວກະມື້ນີ້ແພງກັບເມຍກະມາຊ້ຳບ່ອນຕັດຫຍ້າທີ່ວ່າຈະປູກເຂົ້າໄຮ່ພີ່ນ້ອງ ກະຖືວ່າສຳເລັດພາຍໃນມື້ນີ້ເນາະພີ່ນ້ອງ. ຕອນນີ້ແພງກັບເມຍກະໄດ້ກັບມາພັກຜ່ອນ ອີກຈັກໜ້ອຍກະຊິໄດ້ເມືອບ້ານເມືອເຮືອນພີ່ນ້ອງ. ແຕ່ວ່າກ່ອນຊິໄດ້ກັບບ້ານນັ້ນ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດຢູ່ໃນສວນໃນມື້ນີ້ເນາະ ວ່າຊິເປັນຈັ່ງໃດ ກະໄປເບິ່ງນຳກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ສັງເກດເບິ່ງກະການຕັດຫຍ້າກະຖືວ່າສຳເລັດເປັນທີ່ຮຽບຮ້ອຍກັນແລ້ວພີ່ນ້ອງ. ອັນນີ້ກະຄືເຄື່ອງຈັກຕັດຫຍ້າທີ່ວ່າເຮົາໃຊ້ໃນການຕັດຫຍ້າໃນປີນີ້ເນາະພີ່ນ້ອງ. ເຮົາກະເອົາປະຢູ່ສວນນີ້ກະ ປ້າ ດົນເຕີບພີ່ນ້ອງ ກະເກືອບເປັນເດືອນ ເພາະວ່າເຮົາຕັດຊ່ວງໄລຍະໜຶ່ງແລ້ວ ແລ້ວກະຝົນຕົກ ເຮົາກະໄດ້ເຊື່ອງໄວ້ຢູ່ພີ້ເນາະ ປະໄວ້ຢູ່ສວນພີ້ ບໍ່ໄດ້ເອົາເມືອເຮືອນຈັກເທື່ອ. ແລ້ວກະມື້ນີ້ກະ ເຮົາກະຊິໄດ້ກັບບ້ານກັບເຮືອນ ແລ້ວກະຊິໄດ້ເອົາຈັກຕັດຫຍ້າຂອງເຮົາກັບໄປມ້ຽນຢູ່ບ້ານ ເພື່ອຈະໄດ້ໃຊ້ໃນປີໜ້າພີ່ນ້ອງ. ແລ້ວກະເຮົາກະຊິໄດ້ໃຫ້ພີ່ນ້ອງເຮົາເບິ່ງພາບບັນຍາກາດເລັກໆນ້ອຍໆເນາະ ກ່ອນຊິໄດ້ກັບບ້ານກັບເຮືອນພີ່ນ້ອງ. ຊ່ວງນີ້ຟ້າບົດຢູ່ພີ່ນ້ອງ ນີ້ ມື້ວານແດດຍັງຮ້ອນໆ ແຕ່ວ່າມື້ນີ້ຟ້າບົດ ເລີ່ມກ້າວເຂົ້າສູ່ລະດູຝົນກັນແລ້ວພີ່ນ້ອງ. ເອົາພີ່ນ້ອງ ຕອນນີ້ເນາະພີ່ນ້ອງ ກະຂໍຝາກຊ່ອງອີກຄືເກົ່າຄືເດີມກັນເດີພີ່ນ້ອງເນາະ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລ້ວກະພີ່ນ້ອງຕ່າງແດນເນາະ ທີ່ວ່າໄດ້ເຫັນຄລິບຂອງບ່າວແພງ ແລ້ວກະຮັກມັກວິຖີຊີວິດຈັ່ງຊີ້ເນາະ ທີ່ແພງນຳສະເໜີໄປທຸກວັນ ກະເພື່ອຢາກໃຫ້ຊາວໂລກໄດ້ຮັບຮູ້ວິຖີຊີວິດຂອງຄົນບົນດອຍພີ່ນ້ອງ ໂດຍສະເພາະກະຄືຊົນເຜົ່າຂະມຸ ທີ່ວ່າການດຳລົງຊີວິດ ການທຳມາຫາກິນໃນແຕ່ລະມື້ແຕ່ລະວັນເນາະ ວ່າເປັນຈັ່ງໃດແດ່ ກະຢ່າລືມເຂົ້າໄປເບິ່ງ ແລ້ວກະກົດໄລ ກົດແຊ ກົດຕິດຕາມຊ່ອງຂອງແພງແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ແພງໄດ້ເຮັດຄລິບວິຖີຊີວິດແບບນີ້ໄປດົນໆນຳກັນພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ແພງກະຕ້ອງຂໍກ່າວຄຳວ່າ ສະບາຍດີພີ່ນ້ອງ.